ຕົວນີ້ຖືວ່າເປັນເສັ້ນທາງເນາະ ເສັ້ນທາງເຮົາກຳລັງຈະເຂົ້າໄປດອນສະຖານທີ່ທ່ອງທ່ຽວປາກເຈັດ ເມືອງວາປີ ແຂວງສາລະວັນ. ສະບາຍດີທ່ານຜູ້ຊົມ, ມື້ນີ້ຖືວ່າມາພົບກັບຊ່ອງບ່າວລາວ ບ່າວລາວ Channel ເນາະ. ຖືວ່າມື້ນີ້ເຮົາລົງມາກິນເຂົ້າເນາະ ຢູ່ປາກເຈັດເນາະ, ຖືວ່າເນື່ອງໃນວັນທີ 2 ທັນວາເນາະ, ຖືວ່າຄົບຮອບວັນທີ 2 ທັນວາເນາະ, ຖືວ່າປະເທດລາວເຮົາໄດ້ປົດປ່ອຍ. ມື້ນີ້ບ່າວລາວກັບພາທີມງານເນາະ, ທີມງານຖືວ່າລົງມາກິນເຂົ້າເນາະ, ພ້ອມຄອບຄົວເນາະ, ລົງມາກິນເຂົ້າຢູ່ປາກເຈັດ ເມືອງວາປີ ແຂວງສາລະວັນ ຢູ່ ສປປ ລາວເຮົາເນາະ. ວິດີໂອໃຫ້ກິນໂລດເດີຊິເຈົ້າ. ເອົາ ນິກກີ້ ກິນຕຳບັກຫຸ່ງ ອັນນີ້ມີບັດນີ້ ແລ້ວຊິແຊງຊ່ອງມາ ໄວ້ແຊງຊ່ອງອະມະລິນທີວີບໍ່? ໄປແຊງຊ່ອງອະມະລິນເດີ ບໍ່ໄດ້. ແຊງຊ່ອງອະມະລິນບໍ່ໄດ້ເດ້. ບໍ່ສຸກບໍ່? ເຜັດໄດ້ ບໍ່ແມ່ນເຜັດ. ກິນປານິນ. ອັນນີ້ບັນຍາກາດເຮົາກຳລັງກິນເຂົ້າ. ໂອ້ ທ່າມກາງບັນຍາກາດ. ໂອ້ ມີ ກິນປາ ທຳມະຊາດເລີຍ. ກຳລັງປີ້ງປາ ມື້ນີ້ມາກິນເຂົ້າເສັດ ວັນທີ 2 ທັນວາ ປີ້ງປານິນ ປີ້ງແບບທຳມະຊາດເລີຍ. ປີ້ງທ່າມກາງສາຍນ້ຳ. ປີ້ງໜັງ ໜັງແຊ່ແຈ່ວ ເປັນປີ້ງປາສອງໂຕນະທ່ານຜູ້ຊົມ ຢູ່ທ່າມກາງສາຍນ້ຳ. ເຮັດແບບທຳມະຊາດເລີຍ. ໄປເດ້ກີ້. ເມສາ ພາກັນເຮັດຫຍັງກັບນິກກີ້? ນິກກີ້ເຮັດຫຍັງນິກກີ້? ຮະ? ໂອວັນຕິນ ມ່ວນບໍ່ມາຫຼິ້ນເຊັດມື້ນີ້? ມ່ວນ.